But this work will be successful is the same in the last. ໄປໃສເນາະ? ລູກສາວເພິ່ນຈາກໜ່ວຍອາສາພັດທະນາຊຸມຊົນເຈົ້າ. ໂອ້ ນະ ນີ້ນະ ປຶ້ມກ່ຽວກັບຫຍັງເນາະ? ກ່ຽວກັບນີ້ນະ ຈະເປັນປຶ້ມສຸຂະພາບເຈົ້າ ຈະເປັນປຶ້ມທີ່ອ່ານສາມຢ່າງເຈົ້າ. ພວກເຮົາຂໍລົບກວນເວລາຈັກ 1-2 ນາທີໄດ້ບໍ່? ໄດ້ ໄດ້ລູກ ບໍ່ເປັນຫຍັງ. ໂດຍເຈົ້າ. ໄດ້ລົດ. ຂໍອະນຸຍາດຈັດ ເຮົາມີປຶ້ມທີ່ມາສາມຢ່າງ. ປຶ້ມກ່ຽວກັບສຸຂະພາບ. ເຈົ້າ ເຈົ້າ ແມ່ນ ເນາະ. ໂດຍປຶ້ມນີ້ເຮົາຈະວ່າວິທີການຮັກສາພະຍາດເນາະ ວິທີການປ້ອງກັນພະຍາດເນາະ ຮັກສາພະຍາດມະເຮັງ ຫຼືວ່າຕາມສົມເປັນມັນຕັດເລືອດ ຈະເກາະກະດູກ ຈະເອົາພວກນີ້ເນາະ ຈະເອົາທາງຮ່າງກາຍ. ໂອ້ ແມ່ນບໍ່? ມີຈັກແບບ? ຈະມີສາມແບບເນາະ ຈະເອົາທາງຮ່າງກາຍ ເອົາເລື່ອງຈິດໃຈ ເອົາເລື່ອງວ່າ ຄືວ່າພໍ່ມີແພດປະຈຳຕົວຢູ່ແລ້ວນະລູກ ວ່າເລື່ອງສຸຂະພາບພໍ່ແຂງແຮງຢູ່ 60 ປາຍນີ້ກໍຍັງແຂງແຮງຢູ່ນະ ອອກກຳລັງກາຍທຸກມື້ເລີຍ. ໂອ້ ໂດຍ. ກໍມີບັນຫາກ່ຽວກັບສຸຂະພາບນະ. ແຕ່ທາງເຮົານີ້ເພິ່ນຈະບໍ່ບອກວິທີການປ້ອງກັນການຮັກສາ ເພາະວ່າເພິ່ນນີ້ເປັນຫຼັກການຂຽນແຄ່. ໂອ້ ຈິດໃຈເນາະ. ເຈົ້າ ແມ່ນ. ໂອ້ ດີ ແຕ່ວ່າຈິດໃຈຂອງພໍ່ນີ້ກໍຍັງສະຫງົບຢູ່ເນາະ ເວລາບໍ່ສະບາຍມີແຕ່ໄປວັດໄດ້ເລີຍ ເຂົ້າວັດ ແລ້ວກໍກັບມາ ໄປຕາມພາສາຊາວບ້ານເນາະ. ໂດຍ ແຕ່ຖ້າເຮົາມີປຶ້ມທີ່ຈະທາງດ້ານຈິດໃຈເນາະ ຈະທາງດ້ານຈິດ ເອີ້ນວ່າທາງດ້ານຄວາມຄິດຂອງເຮົາເນາະ. ແລ້ວຫົວໃຫຍ່ເດ້ ກ່ຽວກັບຫຍັງ? ປຶ້ມທີ່ຈະກັບເຮົາເນາະ ເຮົາມີລູກມີຫຼານເນາະ ເຮົາສາມາດສອນໃຫ້ລູກຫຼານເຮົາມີນິໄສໄດ້ເລີຍ ເປັນປຶ້ມນີ້ເນາະ. ໂອ້ ລູກເອີຍ ພໍ່ມີລູກໃຫຍ່ໝົດແລ້ວນະ ເຂົ້າມະຫາໄລໝົດແລ້ວ ຄືວ່າບໍ່ມີແລ້ວ ລູກຫຼານຂອງພໍ່ແມ່ເຂົາສອນເອງນະ. ກໍເຂົາບໍ່ຢາກໄປນະ ທາງຂວາທາງແຂ້ວເຂົາເນາະ ຄືຕອນນີ້ກໍອາດຈະບໍ່ໄດ້ຊື້ແລ້ວລູກເອີຍ ເອົາເປັນໂອກາດໜ້າເນາະ. ໂດຍ ແຕ່ທາງຜູ້ລູກຈະມີຜູ້ຊ່ວຍເຈົ້າ ຈະມີຜູ້ຊ່ວຍໃນການຮັກສາພະຍາດເຈົ້າ ການໄປອອນ. ໂອເຄ ໂອເຄ. ການໄປອອນ ການຮັກສາສຸຂະພາບເຈົ້າ ແລ້ວມີຜູ້ມີເລື່ອງ ມີເລື່ອງ ຖ້າວ່າສົນໃຈມາສັ່ງໂທຫາໄດ້ເຈົ້າ ເປັນສູນເຈົ້າ ເພາະວ່າຜູ້ນີ້ເປັນຂາຍຕາມຕະຫຼາດທົ່ວໄປ ຂອງສູນແມ່ນແລ້ວ ໂດຍເຂົ້າໃຈ. ເບີໂທນີ້ຕາມນີ້ແມ່ນບໍ່? ເຈົ້າ ໂອເຄ ໂອເຄ ວ່າຈະຕິດຕໍ່ຫາເດີ ຖ້າບໍ່ມີຄົນສົນໃຈນະ ເຂົາມີຍາກຢູ່ ກໍຈະໄດ້ຕິດຕໍ່ຫາຕາມເບີນີ້ແລ້ວເນາະ. ໂດຍ. ໂອເຄ ໂອເຄ ຂອບໃຈຫຼາຍເດີ ຂໍໃຫ້ສຸຂະພາບແຂງແຮງຄືພໍ່ນີ້. ໂດຍ ເຊັ່ນກັນ. ເຂົ້າມາໂລດ. ມາຂຶ້ນມາບໍ່? ສະບາຍດີ ເປັນຫຍັງເນາະ? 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 ເປັນຫຍັງ? ໂອ້ຍ ເອົາ ສຸຂະພາບດີລະ ບໍ່ໄດ້ບໍ່? ເວລາໄປນອນ ໄປ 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 ໄປ. ສະບາຍດີ ເອີ ສະບາຍດີ. ອໍ ທີ່ພວກນ້ອງຂໍຄືວ່າເພື່ອຈະຫາທີ່ເດີເຈົ້າ. ພວກນ້ອງມາຈາກພະແນກສາທາລະນະຊຸມຊົນ ຈະມາແນະນຳເລື່ອງສຸຂະພາບທາງດ້ານຈິດໃຈ ເລື່ອງລາວທີ່ເອື້ອສຳລັບນ້ອຍເຈົ້າ. ໂອ້ ຂອບໃຈເຈົ້າ. ໂດຍ ຂອບໃຈ. ຄືພວກນ້ອງອະຈະມາແນະນຳກ່ຽວກັບເລື່ອງສຸຂະພາບເຈົ້າ. ໂອ້ ຂາຍຢາເຈົ້າ. ບໍ່ແມ່ນເຈົ້າ ຈະມາແນະນຳກ່ຽວກັບເລື່ອງສຸຂະພາບ. ປຶ້ມທີ່ດີຫຼາຍ ປຶ້ມຂອງທີ່ວ່າເພິ່ນຂຽນມາ ຄືນາງແພດໃນດ້ານທີ່ວ່າພາສາອາເມລິກາ ເປັນຜູ້ຊ່ຽວຊານທາງດ້ານສຸຂະພາບເຈົ້າ ຄືອາຈານເພິ່ນເອົາໄປຂຽນທີ່ໜຶ່ງເຈົ້າ ຄືເພິ່ນຂຽນໄວ້ເຈົ້າ. ເລື່ອງປຶ້ມໃນເນາະ ຈະບອກແບບວ່າເລື່ອງລາວທີ່ດີເລີສຳລັບເດັກນ້ອຍ ເດັກນ້ອຍ 30 ປີເນາະ ສາມາດອ່ານເພື່ອຟັງໄດ້ 60 ປີ ແຕ່ວ່າ 30 ປີແມ່ນສາມາດອ່ານໄດ້ ເພື່ອຕັ້ງໃສ່ເຂົາໃຫ້ເຂົາໄດ້ເຕີບໂຕ ເພື່ອໃນອະນາຄົດໃຫ້ເຂົາໄດ້ຮູ້ຈັກການຊ່ວຍເຫຼືອຜູ້ແບ່ງປັນຄົນອື່ນນະ ຮູ້ຈັກເຮັດໜ້າທີ່ໃນສິ່ງທີ່ຖືກຕ້ອງ ແລະ ຮູ້ຈັກເອົາຕົວເອງລອດໄດ້ເຈົ້າ. ໂດຍ ຈະເປັນປຶ້ມທີ່ດີຫຼາຍເຈົ້າ ເພື່ອການພັດທະນາໃຫ້ເຈົ້າ ໃຫ້ເຈົ້າໄດ້ຮູ້ຈັກການໃນອະນາຄົດ. ຂາຍເທົ່າໃດ? ຫົວໃຫຍ່ທາງການເພິ່ນຈະໃຫ້ມາຫົວໜຶ່ງ 35 ກີບເຈົ້າ ແພງເຈົ້າ. ຫົວນ້ອຍ ສ່ວນຫົວນ້ອຍແມ່ນຫົວ 25 ກີບເຈົ້າ. ຖ້າວ່າເຮົາມີປຶ້ມຂອງການ ຖ້າເຮົາມີອອເດີເປັນກັນເຈົ້າ. ລວມແມ່ນລາຄາ 85 ກີບເຈົ້າ. ໂດຍ ຂອບໃຈຫຼາຍເຈົ້າ. ຄືອັນນີ້ແມ່ນບົດສວດເນາະ ແມ່ນອອກການເຈົ້າ ຫຼັກໆເພິ່ນຈະເນັ້ນແມ່ນການອອກກຳລັງກາຍ ແລ້ວກໍດື່ມນ້ຳ ຄວບຄຸມແສງແດດເນາະ ພໍພຽງພໍເຈົ້າ. ດຽວນ້ອງຂໍອະນຸຍາດຖ່າຍຮູບໄດ້ບໍ່ເຈົ້າ? ໂດຍ ໄດ້ເຈົ້າ ໂດຍ ຂອບໃຈເຈົ້າ. ໃຫ້ສະເພາະທີ່ ໃຫ້ສະເພາະເພິ່ນ ແລ້ວກໍເປັນອົງສະຖານທີ່ ສະຖານທີ່ ສະນັ້ນ ບຸກລຸກໄປສະເພາະທາງອົງກອນນີ້ຄັບເນາະ. ຂໍໂທດນຳ. ລູກຊິຂໍໃຫ້ທ່ານຜູ້ກອງໄດ້ບໍ່? ອາເມນ. ເດີ ອັນນີ້ຕໍ່ຕາມເລີຍເນາະ. ຄືສຸພາບດີ. ຈັບກ້ອງໜ່ອຍ ບໍ່ຕ້ອງຫຍັງ ຈັບກ້ອງໜ່ອຍ. ໂອເຄເນາະ ອັນນີ້ເປັນລາຍການສະແດງອອກແຮບປີເນາະ ໃນການເລືອກເນາະ. ສະນັ້ນ ອັນນີ້ເພິ່ນວ່າຈະເປັນສິ່ງທີ່ໜູນໃຈພີ່ນ້ອງທຸກຄົນເນາະ ແລະ ເຮັດໃຫ້ພີ່ນ້ອງມີຄວາມເຊື່ອ ແລ້ວກໍເຮັດໃຫ້ພີ່ນ້ອງວ່າມີໃຈຢາກຮັກສາເຈົ້າ ຄືເປັນການຮັກເຈົ້າ. ອັນນີ້ເປັນເລື່ອງທີ່ເຮົານຳເລື່ອງການທີ່ດີນຳໃຊ້ ແລ້ວກໍຂໍຂອບໃຈທຸກທ່ານທີ່ໄດ້ຊົມກັນ ຂອບໃຈກ່ອນເດີ ຂໍຂອບໃຈ. ນະ.